ວກງາມໆເລີຍເນາະ ນີ້ ມະເຂືອ ແຕງໜ່ວຍໃຫຍ່ ຜັກອີ່ຄູພີ່ນ້ອງເນາະ. ແຕ່ເຮົາຊິກັບບ້ານເລີຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລ້ວກະສຳລັບຕອນແລງມື້ນີ້ກະພາເມຍເຂົ້າສວນເນາະ ເຂົ້າສວນຢູ່ໄຮ່ເກົ່າ. ຄືມື້ນີ້ນີ້ພາເມຍລົງໄປເກັບພືດຜັກຢູ່ນີ້ແຫຼະ. ອັນນີ້ກະດົນແລ້ວບໍ່ໄດ້ເຂົ້າຢູ່ສວນໄຮ່ເກົ່ານີ້ ເພາະວ່າມື້ວານມື້ຊືນເຮົາກະເຂົ້າຢູ່ໄຮ່ໃໝ່ ໄປເອົາຜັກ ໄປເອົາສາລີຢູ່ໄຮ່ໃໝ່ ກະເລີຍມື້ນີ້ນີ້ພາເມຍໄປເກັບພືດຜັກຢູ່ໄຮ່ເກົ່າອີກ ຢູ່ສວນໄຮ່ເກົ່າອີກເນາະ. ແລ້ວກະຫຼັງຈາກເຮົາເກັບແລ້ວ ເຮົາກະຊິມາເຮັດກິນເຮັດຢາກຢູ່ບ້ານເລີຍເນາະ ຕອນແລງ. ອັນນີ້ກະເວລາຕອນນີ້ກະແມ່ນ 2 ໂມງ 2 ໂມງແລງເນາະ. ແຕ່ເຮົາຈະຮີບເກັບແລ້ວກະກັບບ້ານ ເພາະວ່າຝົນນີ້ຕົກຫຼາຍມື້ແລ້ວ ບໍ່ຢຸດບໍ່ເຊົາເລີຍພີ່ນ້ອງເນາະ. ເອົ້າ ບໍ່ຫຼາຍຫາງ ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ພີ່ນ້ອງນີ້ ເຫັດປວກປົງຢູ່ບ່ອນຖຽງໄຮ່ນີ້ ນີ້ ເຫັດປວກງາມໆເລີຍເນາະນີ້ ກຳລັງອອກໃໝ່ໆນີ້. ເຫັດປວກອອກຢູ່ບ່ອນຖຽງໄຮ່ຂອງເຮົາ ແຕ່ເຮົາຊິເລີ່ມອອກໄປເລີຍຈັກໜ້ອຍນະ ຊິລົງໄປເກັບພືດຜັກແຖວລຸ່ມຫັ້ນເນາະ ແລ້ວກະຈັກໜ້ອຍຊິເລາະເບິ່ງເຫັດນຳ ຖ້າວ່າມີເນາະ. ໄປ ຖືກະພາ ຊິເກັບຍອດບັກອຶ ເກັບໄປອີ່ຫຍັງທີ່ເຮົາເບິ່ງມີໃນສວນຂອງເຮົາ ເຮົາກະເກັບໄປເລີຍເນາະ. ນີ້ ດອກຍອດບັກອຶນີ້. ເມຍຈະປອກຕົ້ນອ້ອຍນີ້ ປອກອອກໃບມັນ. ນີ້ແຫຼະຕົ້ນອ້ອຍໂຕຫວານພີ່ນ້ອງເນາະ. ບ່າວຍືງກະບໍ່ຮູ້ວ່າອ້ອຍອີ່ຫຍັງເຂົາເອີ້ນນີ້. ພັນອັນນີ້ທັງຫວານທັງຫອມນີ້ ນີ້ ສີຂອງມັນກະຄືສີນ້ຳຕານນີ້ແຫຼະ ແຕ່ວ່າອ້ອຍທີ່ເຮົາເຄີຍປູກເຄີຍຫຍັງພຸ້ນນີ້ ໂຕນີ້ ໂຕນີ້ນີ້ສ່ວນນ້ອຍເຮົາຊິປູກນີ້. ເກັບຍອດບັກອຶພີ່ນ້ອງ. ມະເຂືອ ນີ້ກະແມ່ນຄືກັນ ມະເຂືອ ເຮົາເລືອກເບິ່ງໜ່ວຍໃຫຍ່ໆມາເກັບ ເກັບເອົາໜ່ວຍໃຫຍ່ໆ. ແຕງໜ່ວຍໃຫຍ່ ນີ້ ໜ່ວຍໃຫຍ່ໆເລີຍ ໝ່ອນໆ. ເຮົາຈະຂຸດເອົາຜັກອີ່ຄູເນາະ ພໍໄດ້ເອົາມາຕຳແຈ່ວຈຸ. ເຮົາກະຫັກເອົາເຄິ່ງໜຶ່ງ ເອົາໄວ້ເຄິ່ງໜຶ່ງເນາະ ຕົ້ນຂອງມັນ. ນີ້ແຫຼະພີ່ນ້ອງເບິ່ງນີ້ ລັກສະນະ ນີ້ ຜັກອີ່ຄູພີ່ນ້ອງເນາະ. ບາງຄົນວ່າຍັງບໍ່ທັນເຄີຍເຫັນເຄີຍຮູ້ເນາະພີ່ນ້ອງ. ນີ້ແຫຼະລັກສະນະເນາະ. ເອີ ແມ່ນເຮົາລະບາຍນ້ຳ ໃຫ້ມັນໄຫຼທາງສວນຂອງເຮົາ ນ້ຳຊິເຂົ້າສວນ ເຮົາລະບາຍອອກ. ຕອນນີ້ກະລຽບຮ້ອຍເນາະ ເຮົາດຶງອອກຫຍ້າຕາມຮ່ອງລະບາຍນ້ຳ ປູ້ນໄປເທິງເລີຍເນາະ ເພື່ອໃຫ້ມັນໄຫຼທາງສວນຂອງເຮົາທາງນີ້ເນາະ. ທາງນີ້ກະແມ່ນສວນຄືກັນ ແຕ່ທາງນີ້ຍັງບໍ່ທັນໄດ້ເສຍຫຍ້າ ໃຫ້ນ້ຳມັນໄຫຼທາງນີ້ເລີຍເນາະ. ພີ່ນ້ອງ ເຄືອກ້ວຍຂອງເຮົານີ້ຢາກຈ້ຳດິນເລີຍນີ້. ພັນອັນນີ້ນີ້ຄ່ອນຂ້າງເຕ້ຍພີ່ນ້ອງເນາະ. ນີ້ ພີ່ນ້ອງເບິ່ງນີ້ ເຄືອມັນຮອດຊິຈ້ຳດິນ. ຊິຫາເກັບຍອດໝາກບວບນີ້ ຍອດໝາກບວບ. ພຸ້ນ ແຖວເທິງຫັ້ນຫຼາຍພີ່ນ້ອງ. ເກັບໝາກອຶພີ່ນ້ອງ ໝາກອຶອ່ອນໆນະພີ່ນ້ອງ. ກະບໍ່ອ່ອນດອກ ພໍດີແຫຼະ ສ່ຳນີ້ແກງກິນ. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກຂອງເຮົານີ້ ໝາກເຂືອ ໝາກອຶ ໝາກແຕງ ໝາກພິກ ແລ້ວກະຜັກອີ່ຄູເນາະ ແລ້ວກະຍອດບວບ ຍອດໝາກອຶເນາະ. ຖືວ່າລຽບຮ້ອຍ ເຮົາເກັບເນາະ ແຕ່ເຮົາຊິກຽມຍັດໃສ່ກະພາ ແລ້ວຈຶ່ງກັບບ້ານເນາະ. ຈະນັ່ງក្រາວ. ກິນໝາກແຕງກ່ອນ ແລ້ວຈຶ່ງກັບບ້ານ. ຂອງນ້ອງມຸກດານີ້ປົດເສື້ອ ວ່າເຈັບຫົວວິນຫົວ ໃສ່ເສື້ອຢາງ. ຕອນນີ້ເຮົາກະຊິຍ່າງກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານ ຊິ ຊິເອົາພືດຜັກຂອງເຮົານີ້ເອົາໄປລ້າງ. ແຕ່ເຮົາຊິເອົາພືດຜັກອັນນີ້ໄປທຳຄວາມສະອາດກ່ອນເນາະ ແລ້ວຈຶ່ງມາເຮັດອາຫານການກິນ. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກຂອງເຮົາ ເຮົາຊິເລີ່ມເຮັດເລີຍ. ອາຫານຂອງເຮົາກະຄືເຮົາຊິທອດໄຂ່ ແລ້ວກະຊິລວກຜັກຫັ້ນເນາະ. ໜໍ່ໄມ້ ເຮົາຊິທອດໄຂ່ໃສ່ມະລະນີ້. ຊອຍກະທຽມນີ້ ຊອຍຫອມແດງ. ນີ້ເຮົາຈະຫັ່ນມະລະອີກເນາະ ຊອຍບາງໆ ມະລະ ມະລະອ່ອນໆ ນີ້. ອັນນີ້ແມ່ນຂີງ ໃສ່ຂີງ. ບາດນີ້ເຮົາຊິເອົາໄຂ່ຂອງເຮົານີ້ມາເຄາະເລີຍເນາະ. ບາດນີ້ເຮົາຈະປຸງເລີຍພີ່ນ້ອງເນາະ ປຸງເຄື່ອງປຸງຂອງເຮົາ ໃສ່ກະທຽມ ຫອມແດງ ເຮົາກະຊອຍລະອຽດດີແລ້ວ ແລ້ວກະໃສ່ຂີງ ໃສ່ມະລະ ໃສ່ພິກ ພິກດິບ ຜົງນົວ ເກືອ ລຽບຮ້ອຍເນາະ. ບາດນີ້ເຮົາຈະປະສົມເລີຍ. ລຽບຮ້ອຍ ປະສົມເນາະ ເຮົາຊິມາທອດເລີຍບາດນີ້. ໃສ່ນ້ຳມັນ. ບາດນີ້ເຮົາຊິທອດເລີຍເນາະ. ວ້າວ ເປັນແຜ່ນໃຫຍ່ໆເລີຍພີ່ນ້ອງ. ລຽບຮ້ອຍພີ່ນ້ອງ. ເປັນແຜ່ນໃຫຍ່ໆເລີຍພີ່ນ້ອງເນາະ. ລຽບຮ້ອຍ. ເອົາ ກິນ. ມື້ນີ້ເຮົາຊິໃສ່ພິກກະທຽມທີ່ເຮົາຕຳເນາະ. ພິກກະທຽມໃສ່ ຫົວສີໄຄ ໃສ່ນ້ຳປາ ເກືອ ຜົງນົວ. ບາດນີ້ເຮົາຈະໃສ່ຜັກອີກເນາະ ໃສ່ເຫັດກັບຍອດໝາກບວບ ເຫັດດອກໜຶ່ງເມື່ອກີ້ເຮົາເກັບນະ. ແກງຜັກສົດໆ ພີ່ນ້ອງເນາະ ບໍ່ມີຊີ້ນ ບໍ່ມີເນື້ອ. ຊອຍຫອມບົ່ວ. ໃສ່ຜັກອີ່ຕູນຳ ແກງຜັກ ໄດ້ແລ້ວສ່ຳນີ້. ຕອນນີ້ກໍສຸກລຽບຮ້ອຍແລ້ວ ແກງຂອງເຮົາ. ບາດນີ້ເຮົາໃສ່ຫອມບົ່ວກັບຜັກອີ່ຕູ. ລຽບຮ້ອຍ ແກງຂອງເຮົາ ແກງຜັກສົດ ໃສ່ນ້ຳ ສົດນ້ຳພີ່ນ້ອງ. ບາດນີ້ເຮົາຈະຕັກເຂົ້າ ຕັກເຂົ້າໃສ່ຖ້ວຍເລີຍ. ແມ່ນ. ອາຫານຂອງເຮົາກະນີ້ແຫຼະ. ຖ້ວຍໂຕນີ້ນີ້ແມ່ນເຮົາໃສ່ແກງເມື່ອກີ້ ແຕ່ວ່າເຮົາປ່ຽນ ບໍ່ມີຖ້ວຍຊິໃສ່ເຂົ້າ ອັນນີ້ກໍເລີຍ ຖ້ວຍນີ້ໃສ່ເຂົ້າ ຖ້ວຍນີ້ໃສ່ແກງອີກເນາະ. ແລ້ວກໍທອດໄຂ່ ແກງໜໍ່ໄມ້. ອັນນີ້ຂົ້ວຜັກ ວ່າອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາເດີ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າແລງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າແລງນຳກັນ. ນ້ອງພອຍບໍ່ກິນເຂົ້າເຈົ້າ ກິນເຂົ້າໜຽວ. ໄດ້ ໄດ້ ໄດ້. ກິນ ນ້ອງພອຍ. ນ້ອງພອຍນີ້ບໍ່ກິນເຂົ້າເຈົ້າ ກິນເຂົ້າໜຽວເອົາ. ເອົາ ນີ້ ຊີ້ນໄກ່ ເອົາກິນຊີ້ນໄກ່. ບໍ່ກິນບໍ່? ນ້ອງພອຍບໍ່ກິນນີ້ ຊີ້ນໄກ່ພໍ່ເຖົ້າເອົາມາໃຫ້ນີ້ ເຂົາຫໍ່ໃສ່ໃບຕອງນີ້. ນ້ອງພອຍບໍ່ກິນບໍ່ ຊີ້ນໄກ່ນີ້ບໍ່? ເອົາ ແກງໜໍ່ໄມ້.